ເລາະຕາມລຳທານ ຈາກບ້ານສູ່ປ່າ, ຈາກປ່າສູ່ລຳທານ, ຈາກລຳທານສູ່ພູເກົ້າຫຼັກເນາະ. ຖືວ່າເປັນສະຖານທີ່ ເປັນແຫຼ່ງນ້ຳໃສສະອາດ ຊຸ່ມເຢັນ, ເຢັນຈິດເຢັນໃຈ ເຢັນກາຍ. ຖ້າຢາກເຢັນໃຈແທ້ກໍຕ້ອງອານາປານະສະຕິນີ້ເຢັນ ເວລາເຮົາເຂົ້າເຖິງ ຈົນໜາວພຸ້ນແຫຼະ. ບາງຄັ້ງນີ້ຈົນຜ້າຫົ່ມສ່ຳໜຶ່ງນີ້ຈົນບໍ່ພໍນະ ເພາະວ່າມັນເຢັນນະ. ເອີ້ນວ່າມັນເປັນພະລັງງານອັນໜຶ່ງ ພະລັງງານຂອງລົມ ມັນສຳຜັດກັນລະຫວ່າງລົມກັບທາດດິນທາດໄຟໃນຮ່າງກາຍຂອງເຮົາ ເຮັດໃຫ້ເຢັນໄດ໋. ເຢັນ ບາງຄັ້ງກໍຈົນອົດບໍ່ໄຫວ ກໍຈົນອອກມາຈາກສະມາທິ. ອຳນາດຂອງອານາປານະສະຕິນີ້ບໍ່ທຳມະດາເດ້. ສະນັ້ນເຮົາຢາກສຳຜັດ ເຮົາຢາກເປັນປັດຈະຕັງ ເຮົາຕ້ອງກະທຳໂດຍຕົນເອງເນາະ. ອະນຸໂມທະນາສາທຸນຳກັນ ອອກຕົນຍາດໂຍມ ກັບບັນຍາກາດງາມງາມ ສາຍນ້ຳລຳທານ ວັນທີ 17 ເດືອນ 3.